ສະບາຍດີ ສະຫວັດດີຈ້າ ມີມາພົບກັບຊ່ອງນ້ອງພອຍສາວນາດີພີ່ນ້ອງ. ມື້ນີ້ນ້ອງພອຍກະໄດ້ມາຖ່າຍຄລິບເນາະ ເພາະວ່າໄດ້ເປັນທິດລະທີ່ນ້ອງພອຍບໍ່ໄດ້ຖ່າຍຄລິບ ກໍເລີຍວ່າມື້ນີ້ໄດ້ມາຖ່າຍຄລິບ. ອາກາດປ່ຽນລະພີ່ນ້ອງ ເປັນຈັ່ງໃດເນາະ ທາງອັນຝັ່ງໄທ ຫຼືວ່າຝັ່ງລາວ FC ນ້ອງພອຍນະ ທາງພຸ້ນ ຫຼືວ່າອາກາດເປັນຈັ່ງໃດເນາະ. ມື້ນີ້ນ້ອງພອຍກະຊິໄປຊື້ຂອງກິນມາເຮັດກິນໃຫ້ ຖ້າອັນນ້າບ່າວກັບນ້າສາວນ້ອງພອຍມາແຕ່ໄປກວດເພິ່ນບໍ່ສຳບາຍພີ່ນ້ອງ. ຕອນນີ້ກຳລັງເດີນທາງຊິໄປຊື້ຂອງກິນມາເຮັດກິນ ໄປກັບນ້ອງໃຫຍ່. ວິວທຳມະຊາດພີ່ນ້ອງເປັນຈັ່ງໃດ ງາມບໍ່? ຕອນນີ້ກໍມາຮອດເຮືອນແມ່ຕ້ອມແລ້ວ ບ່າວຕ້ອມສາວຈອຍ ແຕ່ວ່ານ້ອງພອຍຍັງບໍ່ທັນໄດ້ອອກໄປຫຼິ້ນ. ຈຸດໝາຍປາຍທາງທີ່ຊິໄປຊື້ຂອງກິນກະຢູ່ບ້ານໂພນສະອາດ. ດຽວນ້ອງພອຍກະຊິເກັບພາບບັນຍາກາດໃຫ້ FC ໄດ້ເບິ່ງເນາະ. ປີນີ້ອ້າຍຕ້ອມເພິ່ນເອີ້ນອີ່ຫຍັງ ນ້ອງພອຍບໍ່ໄດ້ຍິນ ເພາະວ່າອາກາດລົມ ກໍເລີຍວ່າບໍ່ໄດ້ຍິນທີ່ບ່າວຕ້ອມເພິ່ນເອີ້ນໃສ່ນ້ອງພອຍວ່າຈັ່ງໃດ. ດຽວຂາກັບກະຊິແວ່ເຂົ້າໄປຫາເພິ່ນ. ເພິ່ນອອກໄປຂາຍເຄື່ອງ. ຕອນນີ້ກຳລັງເດີນທາງໄປ ຂີ່ລົດໄຟຟ້າໄປພີ່ນ້ອງ. ວິວກໍເປັນຈັ່ງໃດ ທຳມະຊາດ. ມື້ນີ້ນ້ອງພອຍບໍ່ໄດ້ອອກໄປໃສເນາະ ເພາະວ່າອາກາດມື້ນີ້ລົມແຮງ ກໍເລີຍວ່າບໍ່ຄ່ອຍໄດ້ອອກໄປໃສ. ຖ້າວ່າຊິໄປຫາໄຂ່ມົດແດງກະຂີ່ລົດຈັກກະ ນ້ອງພອຍກໍບໍ່ກ້າຂັບໄປ ເພາະວ່າອາກາດລົມຢ້ານແຮງ. ດຽວປະມານ 11 12 ໂມງກໍຊິໄປມະຫາໄຊ ກະຈັກຊິກ້າຂັບໄປບໍ່. ເລື່ອງຂັບໄດ້ ຂັບໄດ້ຢູ່ ແຕ່ວ່ານ້ອງພອຍ ລົມ ອາກາດລົມແບບນີ້ ນ້ອງພອຍຊິບໍ່ກ້າຂັບໄປ ລົມມັນຊິແຮງ. ອັນນີ້ຈະເປັນໂຮງງານເຂົາເຈາະຫີນ ເຈາະຫີນ. ນີ້ຈະເປັນທາງເຂົ້າ. ອັນນີ້ກໍຈະເປັນໂຮງຮຽນທີ່ນ້ອງໃຫຍ່ເພິ່ນຮຽນເນາະພີ່ນ້ອງ ໂຮງຮຽນມັດທະຍົມ. ອັນນີ້ກໍຈະເປັນທາງເຂົ້າໄປທີ່ນ້ອງພອຍຊິໄປຊື້ຂອງກິນ. ມີເລີຍ ມີເລີຍ ລົດເກັງ ມີເລີຍ. ອັນນີ້ກໍຈະເປັນບ້ານໂພນສະອາດເນາະ. ເຂົ້າ ທາງເຂົ້າບ້ານແລ້ວ. ສະບາຍດີ ສະບາຍດີ. ສອງພີ່ນ້ອງເພິ່ນພາກັນເດີນທາງໄປຊື້ຂອງກິນມາເຮັດກິນ. ຖ້າພໍ່ເພິ່ນໄປເອົາມີດ ເອົາມີດມາຂາຍ. ວິວເປັນຈັ່ງໃດ? ໜ້າຕາກະ ໜາວບໍ່ລະ? ຈືດເລີຍ ເພາະວ່າຍັງບໍ່ທັນອາບນ້ຳ. ລະວັງລົງຄອງ. ໃຜ? ຕອນນີ້ນ້ອງພອຍຢູ່ນີ້ ພາກັນກັບເດີພີ່ນ້ອງ. ໄດ້ຂອງກິນກະກະດູກໝູ ແລ້ວກະລ່ອນພີ່ນ້ອງ ເອົາເມືອໃສ່ ເອົາຄັບ. ໄປ ຕອນນີ້ກະເດີນທາງກັບບ້ານ ປ່ຽນກັນຂັບພີ່ນ້ອງ ເພາະວ່ານ້ອງພອຍຂັບ ງພອຍບໍ່ຖະໜັດຂັບລົດໄຟຟ້ານີ້ນະ ຖ້າລົດຈັກນີ້ໄດ້ຢູ່ ຖ້າລົດໄຟຟ້ານີ້ ລົດໄຟຟ້າກໍໄດ້ຢູ່ ແຕ່ວ່າອັນນີ້ຂອງມັນແຂງ ນ້ອງພອຍບໍ່ກ້າຂັບ ເລີຍໃຫ້ນ້ອງໃຫຍ່ຂັບ. ດຽວນ້ອງພອຍເມືອແລ້ວກະຊິຕົ້ມກະດູກໝູ ແລ້ວກະໃສ່ລ່ອນພີ່ນ້ອງເອີຍ. ອັນນີ້ກໍເປັນ ເຂົາຊິເຮັດແບບເຈາະເດີ. ວ້າວ ຂິວ. ສະພາບ ສະພາບລົງຄັນ ເປັນຈັ່ງໃດເນາະພີ່ນ້ອງ FC ນ້ອງພອຍຝັ່ງລາວ ຫຼືວ່າຝັ່ງໄທນະ ອາກາດເປັນຈັ່ງໃດແດ່? ອາກາດຝົນຕົກບໍ່ ຫຼືວ່າຈັ່ງໃດ? ລົມບໍ່ ຫຼືວ່າຮ້ອນ? ທາງບ້ານນ້ອງພອຍນະ ອາກາດລົມ ອາກາດເຢັນ. ຕອນນີ້ເຂົ້າມາໃນບ້ານແລ້ວ. ຕອນນີ້ນ້ອງພອຍກະອາບນ້ຳເສັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງກະຊິລໍຖ້ານ້າບ່າວນ້ອງພອຍມາເນາະ ກະຊິໃຫ້ເພິ່ນ ກະຊິໄປມະຫາໄຊພີ່ນ້ອງ. ນີ້ພີ່ນ້ອງ ຕອນນີ້ນ້ອງພອຍກະຕົ້ມເສັດເປັນທີ່ຮຽບຮ້ອຍແລ້ວ. ກະຊິຈົ່ງໄວ້ໃຫ້ພໍ່ພີ່ນ້ອງ ເພາະວ່ານ້ອງພອຍກິນແລ້ວ. ອັນນີ້ກໍຈະເປັນເບົາພີ່ນ້ອງ FC ທ່ານໃດທີ່ວ່າຮູ້ບໍ່? ອັນນີ້ຈະເປັນເບົາ ເບົາຂີ້ຄວາຍຂີ້ຫຍັງນະ. ນີ້ພີ່ນ້ອງ ທາງໃນມັນກະຈະເປັນນາງລະ ຂົ້ວໃສ່ໄຂ່ ໄຂ່ໄກ່ ຫຼືວ່າໄຂ່ມົດແດງກະແຊບພີ່ນ້ອງ. ຂອງລາວ 20 ພັນ ຖ້າວ່າເປັນເງິນໄທກະ 40 ບາດ. ດຽວນ້ອງພອຍກະຊິໄປອອກໄປຝາກນຳເຂົາເຈົ້າເນາະ. ນີ້ນ້ອງພອຍບໍ່ມີອີ່ຫຍັງຂາຍ ແມ່ບໍ່ໄດ້ໄປຫາມົດແດງ ນ້ອງພອຍກະບໍ່ໄດ້ໄປ. ດຽວສຳລັບ EP ນີ້ ຫຼືວ່າໃນຄລິບນີ້ ນ້ອງພອຍຂໍຈົບພຽງເທົ່ານີ້. ໄປພົບກັນໃນຄລິບທີ່ໜ້າ. ກ່າວຄຳວ່າສະບາຍດີ ສະຫວັດດີຈ້າ. ຝາກເຂົ້າໄປກົດໄລ ກົດແຊໃຫ້ນ້ອງພອຍ ເຂົ້າໄປຕິດຕາມໃຫ້ນ້ອງພອຍແດ່ເດີ.